ສະບາຍດີທຸກຄົນເນາະ, ໃນຄລິບວິດີໂອນີ້ກໍຈະເປັນການແນະນຳແນວທາງເນາະ ໃນການສ້າງກຳໄລໃນຕະຫຼາດ Binary Option ແພລດຟອມ XR Trade ນີ້, ເຊິ່ງຫຼັກການເທຣດ ຫຼັກການສ້າງກຳໄລນີ້ເນາະ, ເຊິ່ງມື້ນີ້ຈະມາສອນວິທີໃນການບໍລິຫານຕົ້ນທຶນ ແລະ ບໍລິຫານຄວາມສ່ຽງຂອງຕົວເອງວ່າ ງົບ 10 ຫຼຽນເນຍ ຄວນເກັບກຳໄລເທົ່າໃດ ແລະ ເດີນເງິນແບບໃດ, ງົບ 20 ຫຼຽນເນຍ ເດີນເງິນແບບໃດ ເອົາກຳໄລເທົ່າໃດ ແລະ 50 ຫຼຽນ 100 ຫຼຽນ ຫຼື 1000 ຫຼຽນເນຍ ເຮົາຄວນເດີນເງິນແບບໃດ ບໍລິຫານແບບໃດໃຫ້ມັນມີກຳໄລ, ເດີນເງິນແບບໃດ ເກັບກຳໄລຮອບລະເທົ່າໃດ. ດຽວທຸກຄົນມາເບິ່ງນຳກັນເນາະ, ດຽວຈະມາເທຣດສົດໆໃຫ້ເບິ່ງເລີຍ. ເລີ່ມຕົ້ນງົບ 10 ຫຼຽນ, 10 ຫຼຽນນີ້ເອົາປະມານ 3 ຫຼຽນພໍເນາະ, ບໍ່ຕ້ອງເອົາຫຼາຍເນາະ, ງົບ 10 ຫຼຽນນີ້ ດຽວເຮົາມາເບິ່ງນຳກັນ. ດຽວເອົາງົບອອກມາກ່ອນ, ເອົາງົບອອກມາ 10 ຫຼຽນເນາະ. ໂອເຄ 10 ຫຼຽນ. ສຳລັບງົບ 10 ຫຼຽນນີ້ ຂ້ອຍຈະເດີນຢູ່ທີ່ອໍເດີ ງົບ 10 ຫຼຽນເດີ. ດຽວ ງົບ 10 ຫຼຽນເນາະ, ງົບ 10 ຫຼຽນ. ງົບ 10 ຫຼຽນ. ງົບ 20 ຫຼຽນເນາະ, ງົບ 20 ຫຼຽນ ແລ້ວກະງົບ 20 ງົບ 10 20 50 ເນາະ, ງົບ 50 ມານີ້ເດີ, ງົບ 50 ງົບ 50 50 ແລ້ວກະງົບ 100 ເນາະ, ງົບ 100. ດຽວຈະມາວາງ ແຕ່ວ່າແຕ່ລະຮອບນີ້ເຮົາຈະເດີນເງິນແບບໃດເນາະ. ອັນນີ້ຄືດຽວງົບ 100 ກ່ອນເນາະ, ງົບ 100 100 ແລ້ວກະງົບ 1000 ເນາະ, ງົບ 1000 ເດີ ບັດນີ້ເດີ ວ່າເຮົາຄວນເດີນງົບແບບໃດ. ງົບ 1000 ໂອເຄ ກໍຄືການເດີນເງິນຂອງງົບ ແຕ່ລະງົບນີ້ຈະເດີນເງິນແບບໃດເນາະ. ເລີ່ມຕົ້ນ 10 ຫຼຽນນີ້ ເລີ່ມຕົ້ນເຮົາເອົາປະມານ 1.5 ກໍໄດ້ເນາະ, 1.5 ເນາະ. ແລ້ວກະອໍເດີທີສອງ ອໍເດີທີສອງນີ້ 2.95 ກໍໄດ້ເນາະ, 2.95 ຖ້າມັນພາດໄດ້. ອໍເດີທີສາມນີ້ຄືໄປ 5.5 ມາ 5.5 ຫ້າ ລະຫົກ ເຈັດ ແປດ ເອົາປະມານນີ້ເນາະ, ສາມອໍເດີ. ສະນັ້ນເຮົາຕ້ອງວິເຄາະບໍ່ໃຫ້ມັນພາດເກີນສາມອໍເດີເນາະ. ມາ ວິນສາມໄມ້ ໄດ້ເທົ່າໃດເອົາເທົ່ານັ້ນເລີຍ. ມາ ດຽວເບິ່ງນຳກັນ. ງົບ 20 ງົບ 20 ກໍເລີ່ມຕົ້ນຄືກັນເນາະ, ແຕ່ວ່າເຮົາຈະເລີ່ມ 2.5 ກໍໄດ້, ແຕ່ວ່າຄືເກົ່າ 1.5 ຄືເກົ່າເນາະ, 1.5 2.95 ແລ້ວກະ 7.5 ເນາະ. ສາມອໍເດີ ແຕ່ລະອໍເດີຈະມີໂອກາດສາມໄມ້ ແລະ ງົບ 50 ນີ້ ງົບ 50 ເດີ ງົບ 50 ເລີ່ມຕົ້ນແມ່ນ 3.5 ເນາະ, 3.5 ແລ້ວກະ 7.5 7.5 ແລ້ວກະ 15 20 ບໍ່ແມ່ນ 23.95 ກໍໄດ້ເນາະ. ສີ່ໄມ້ເນາະ, ສີ່ໄມ້ 10 30 ໄດ້ຢູ່ຕົວນີ້ເນາະ, ພໍດີ ແບບນີ້ກໍໄດ້ເນາະ. ອັນນີ້ກໍເລີ່ມຕົ້ນຄືເກົ່າ, ເລີ່ມຕົ້ນ 4.5 ກໍໄດ້ 4.5 ແລ້ວກໍ 8.95 ແລ້ວກໍ 18.95 37.95 ງົບ 100 ແບບນີ້ກໍໄດ້. ງົບ 1000 ນີ້ເລີ່ມຕົ້ນຫ້າເລີຍ, ຫ້າ ເລີ່ມຕົ້ນ 5 ຫຼຽນ 5 ແລ້ວກະ 11 ແລ້ວກະ 19 39 79 79 ແລ້ວກະ 139 ສ່ຳນີ້ກໍໄດ້. ອັນນີ້ຄືແຕ່ລະງົບເນາະ, ເບິ່ງງົບຂອງເຮົາ ງົບ ຕົວນີ້ຈະເປັນງົບທີ່ເຮົາຈະມານຳໃຊ້ຂອງມື້ນີ້ເນາະ. ມາ ດຽວ ແຕ່ລະງົບເຮົາຈະແຍກອອກເນາະ. ໂອເຄເນາະ ນີ້ ອັນນີ້ຄືການເດີນເງິນ. ດຽວເລີ່ມຕົ້ນງົບ 10 ຫຼຽນກ່ອນ, ເລີ່ມຕົ້ນງົບ 10 ຫຼຽນກ່ອນເນາະ. ສຳລັບງົບ 10 ຫຼຽນເດີ ກໍຄືຕົວນີ້ຈະເປັນການບໍລິຫານເງິນງົບຂອງເຮົາເດີເນາະ, ການເດີນເງິນ ແລະກະກຳໄລຂອງເຮົາເນຍ ເຮົາຈະເອົາເທົ່າໃດເທົ່າໃດແຕ່ລະຮອບ. ງົບ 10 ຫຼຽນນີ້ເອົາ 3% ກໍໂອເຄລະ, ງົບ 10 ຫຼຽນນີ້ນະ, ງົບ 10 ຫຼຽນກ່ອນເນາະ. ອໍເດີແລກກັນ 1.5 ເນາະ, 1.5 ມາ ປັບເງິນກ່ອນເນາະ, 1.5 ເອົາ ປັບເງິນບໍ່ໄດ້ຫວາ? ໂອເຄເນາະ 1.5 1.5 ເດີ້ ອໍເດີແລກ 1.5 ຄັນວ່າພາດຊິໄປ 2.95 ຄັນພາດອີກຈະໄປ 5.5 ເດີ້. ອັນນີ້ຄືສະເຕັບການເດີນເງິນເນາະ ເທຣດຢູ່ອີເທີຣຽມເນາະ ດຽວມາເທຣດຢູ່ກາບອີເທີຣຽມ. ລັກສະນະນີ້ນີ້ ໂອ້ ກາບເນາະ ຄ່ອນຂ້າງນິ່ງຢູ່ໄດ໋ນີ້ເນາະ ບໍ່ໄດ້ສະວິງປານໃດ. ມາ ລັກສະນະນີ້ນີ້ ຕະຫຼາດເດີ້ ເຂົາເອີ້ນວ່າມັນມີໂອກາດທີ່ຈະເປັນແນວໂນ້ມຂາລົງເນາະ ແຕ່ວ່າແນວໂນ້ມຂາລົງນະ ລັກສະນະນີ້ ສຳລັບອໍເດີແລກເດີ້ ມາຊື້ຂຶ້ນກ່ອນບາດໜຶ່ງເນາະ ຊື້ຂຶ້ນກ່ອນບາດໜຶ່ງ ຊື້ຂຶ້ນກ່ອນບາດໜຶ່ງ ອໍເດີແລກຂອງເຮົາ ຄັນວ່າພາດກະຊິໄປ 2.95 ເນາະ ຄັນວ່າພາດນະ. ດຽວມາເບິ່ງອໍເດີແລກເນາະ ທຳການກົດຊື້ຂຶ້ນໄປ 1.5 ດອນເດີ້. ຕອນນີ້ກະຖືວ່າຂຶ້ນໄປລະເນາະ ຂຶ້ນໄປລະ ມັນຂຶ້ນໄປລະ ຂຶ້ນໄປແລ້ວ. ອໍເດີແລກຂອງເຮົາໜ້າຈະບໍ່ມີບັນຫາເນາະ. ໂອເຄ 1.9 ຕອນນີ້ກຳໄລມາ 1.42 ເຮົາກໍຈະເດີນເງິນປົກກະຕິເນາະ ເດີນເງິນປົກກະຕິ 1.5 ຄືເກົ່າ. ອັນນີ້ຄືການເດີນເງິນເຮົາເດີ້. ໃນລັກສະນະນີ້ມັນຍັງຫຼິ້ນຢູ່ໃນກອບເນາະ ຫຼິ້ນໃນກອບແບບນີ້. ໂອເຄ ໃນລັກສະນະນີ້ທຸກຄົນ ເຮົາຍັງສາມາດຊື້ຕໍ່ໄດ້ນີ້ 1.95 ເປົ້າໝາຍຄື 3 ດອນເນາະ ງົບ 10 ຫຼຽນຂອງເຮົາຄື 3 ດອນເທົ່ານັ້ນ. ດຽວເບິ່ງວ່າເຮົາຈະສາມາດເຮັດໄດ້ບໍ່. ກໍຄື 3 ດອນເນີ້ຍ ກໍຖືວ່າຖາມວ່າຫຼາຍບໍ່? ຫຼາຍເນາະ ຕາມງົບເຮົາກໍຄືງົບ 10 ຫຼຽນນີ້ ເອົາ 3% ກໍ 3 ຫຼຽນເນາະ. ດຽວມາເບິ່ງນຳກັນ ອໍເດີນີ້ມັນຈະສາມາດຂຶ້ນໄດ້ບໍ່? ຕອນນີ້ນິ່ງຂຶ້ນໄປລະ ຂຶ້ນໄປລະ. ອໍເດີທີສອງ ອໍເດີທີສອງ ອໍເດີນີ້ ໂອ້ ກາບງາມຢູ່ເດ້ນີ້ເນາະ. ຕອນນີ້ເຮົາຍັງອີກສູນຈຸດປາຍກໍໄດ້ຕາມເປົ້າເນາະ. ເຮົາຊິໄປ 1.1 ກໍໄດ້ເນາະ 1.1 1.1 ກໍໄດ້ເນາະ 1 ຫຼຽນກໍໄດ້ເນາະ. ໃນເມື່ອເຮົາມີກຳໄລແລ້ວ ເຮົາບໍ່ຕ້ອງເດີນເງິນໃຫຍ່. ສຳລັບອໍເດີນີ້ມີການເທຂາຍລົງມາສອງແທ່ງທຽນ ສະນັ້ນອໍເດີນີ້ແມ່ນໂອກາດທີ່ຈະຂາຍນີ້ສູງເນາະ. ມາ ຂາຍລົງມາບາດໜຶ່ງ. ນີ້ຄືທຶນ 10 ຫຼຽນເດີ້ ທຶນ 10 ຫຼຽນຂອງເຮົາ. ດຽວມາເບິ່ງນຳກັນ ດຽວຈະເປັນແບບໃດ. ອໍເດີນີ້ຂາຍເດີ້ ເພາະວ່າເມື່ອກີ້ນີ້ແທ່ງຂາຍກໍເທລົງມາຍາວເຕີບເນາະ ແລະແທ່ງນີ້ມັນປິດຊື້ຂຶ້ນໄປເນາະ ກໍຍາວພໍສົມຄວນເນາະ ກືນກິນແທ່ງໂຕນີ້. ແຕ່ວ່າດຽວນີ້ມັນເທຂາຍລົງມາອີກ ກໍເລີຍວ່າຂາຍໄປເບິ່ງເນາະ. ວິເຄາະແບບແທ່ງທຽນສົດໆເລີຍ ມີໂອກາດລົງໄດ້ຢູ່ດຽວນີ້ເນາະ ມີໂອກາດ ມີໂອກາດ. ດຽວມາລຸ້ນເນາະ ຖ້າບໍ່ໄດ້ເຮົາກໍຄູນເງິນເປັນ 2.95 ເລີຍກໍໄດ້ນະ. 2.95 ເນາະ 2.95. ອໍເດີນີ້ກໍຖືວ່າພາດໄປ ພາດໄປໜຶ່ງອໍເດີ. ເບິ່ງວ່າມັນຈະຫຼຸດກອບນີ້ໄດ້ຫຼືບໍ່. ຄັນວ່າຍັງຢູ່ໃນກອບນີ້ ແມ່ນເຮົາຍັງຈະຂາຍອີກເນາະ. ອໍເດີນີ້ມັນຂຶ້ນກະຢາໃນໂຊນນີ້ແນ່ນອນ. ອໍເດີນີ້ ຖ້າວ່າບໍ່ຫຼຸດໂຊນນີ້ ທຸກຄົນ ເຮົາຈະຂາຍເດີ້. ມາ ຖ້າວ່າບໍ່ຫຼຸດໂຊນນີ້ ເຮົາຈະຂາຍ ຖ້າຢູ່ປະມານນີ້ເດີ້. ໜ້າຈະຂຶ້ນບໍ່ໄດ້ລະລັກສະນະນີ້. ໂອ້ ຂຶ້ນໄດ້ນີ້ນະ. ມາ ຊື້ຕໍ່. ອໍເດີນີ້ເຮົາທຳການກົດຊື້ຂຶ້ນເດີ້ ກົດຊື້ຂຶ້ນມາໜຶ່ງເນາະ. ມັນທະລຸໂຊນທີ່ວ່າເຮົາຕັ້ງຈຸດທີ່ວ່າກົດລາຄາໄວ້ ຄືໂຊນນີ້ນະ ມັນເປັນໂຊນໜຶ່ງທີ່ວ່າມີການກົດລາຄາລົງມາເນາະ ມີການກົດລາຄາລົງມານີ້. ແຕ່ວ່າຄວາມສ່ຽງສູງເດ້ເນາະ ຖ້າວ່າເປັນແບບນີ້ ເພາະມັນຂຶ້ນກັບຕະຫຼາດເດ້. ຊ່ວງນີ້ ໂອ້ ຢ້ານຢູ່ເດີ້ ຢ້ານເສຍຊ່ວງທ້າຍຊ້ຳເນາະ ຢ້ານເສຍຊ່ວງທ້າຍແລ້ວແບບນີ້ ມິບມັບ ມິບມັບ ຈັ່ງໃດ ໂອເຄ ກໍຖືວ່າຂຶ້ນໄປ. ຕອນນີ້ກຳໄລມາຢູ່ທີ່ 4.55 ດອນເນາະ 4.55 ດອນ ກໍຖືວ່າເຮົາສຳເລັດເປັນທີ່ຮຽບຮ້ອຍເນາະ. ງົບ 10 ຫຼຽນ ເຮົາກໍສາມາດຢຸດໄດ້ບັດນີ້ເດີ້. ບັດນີ້ເຮົາຈະເອົາງົບ 20 ຫຼຽນບັດນີ້ເດີ້ ເອົາງົບ 20 ຫຼຽນ. ດຽວເອົາມາໄວ້ກັນ ເອົາງົບ 20 ຫຼຽນເດີ້ບັດນີ້ເດີ້ ງົບ 20 ຫຼຽນ. ງົບ 20 ຫຼຽນນີ້ກໍເດີນເງິນເລີ່ມຕົ້ນ 1.5 ຄືກັນເນາະ 1.5. ອໍເດີນີ້ຊື້ເນາະ ຍັງມັກຊື້ຢູ່ ຊື້ຂຶ້ນອີກ. ຕອນນີ້ມັນຫຼຸດໂຊນແລ້ວເນາະ ເບິ່ງ ລອງຕາມເທຣນເບິ່ງ ຕາມເທຣນຂຶ້ນເບິ່ງວ່າມັນຈະຂຶ້ນໄດ້ຍາວສ່ຳໃດເນາະ ມັນຈະຂຶ້ນໄດ້ຍາວສ່ຳໃດ. ຖ້າມັນຂຶ້ນໄດ້ຫຼາຍນີ້ກໍ ໂອ້ ສວຍແລ້ວແຫຼະເນາະ ງາມໆເລີຍ. ກົດຊື້ຢ່າງດຽວເນາະ ບໍ່ຕ້ອງວິເຄາະຫຍັງຫຼາຍ. ແຕ່ໂຊນນີ້ຈາກອະດີດມັນກະເຄີຍມີການເທຂາຍເນາະ ມີການເທຂາຍຈຳນວນຫຼາຍຢູ່. ອໍເດີນີ້ກະ 50-50 ແຕ່ອໍເດີແລກເຮົາຊື້ຂຶ້ນ ອໍເດີສອງກະ 2.95 ນະ 2.95 ອໍເດີສອງ 2.95 ບັດນີ້ເນາະ 2.95 ລັກສະນະນີ້ ລັກສະນະນີ້ມີການເທລົງມານະ ເທລົງມາຍາວເຕີບພໍສົມຄວນ. ປັດຈຸບັນນີ້ທຸກຄົນ ໂອກາດທີ່ຈະຊື້ຂຶ້ນຕໍ່ນີ້ຍັງມີຢູ່ເດ້ເນາະ ຍັງມີຢູ່ ແຕ່ວ່າແທ່ງທຽນນີ້ບໍ່ຄ່ອຍຊັດເຈນ. ມາ ຊື້ຂຶ້ນອີກເນາະ ເຮົາບໍ່ຕ້ອງຂ້າມອໍເດີເນາະ ຈະອອກທຸກອໍເດີເລີຍ ເພື່ອບໍ່ໃຫ້ຄລິບມັນຍາວເກີນໄປເນາະ ເພາະວ່າເຮົາຈະເລືອກ ແທ່ງທຽນນີ້ກໍເປັນແທ່ງທຽນນ້ອຍໆເນາະທຸກຄົນເນາະ ແຕ່ເຮົາເລືອກຊື້ຂຶ້ນໄປເນາະ ອະດີດຂອງມັນເຄີຍເປັນແນວໂນ້ມຂຶ້ນເດ້ ອະດີດຂອງມັນຫັ້ນນະ. ດຽວມາເບິ່ງນຳກັນເນາະວ່າອໍເດີນີ້ຈະສາມາດຂຶ້ນໄປໄດ້ບໍ່ເນາະ. ນິ່ງແທ້ເນາະ. ໂອ້ຍ ສັນຍານສາຍແລ້ວ ເປັນທຸກເທື່ອເລີຍເນາະ ທຸກເທື່ອທີ່ເຮົາເຮັດຄລິບເນາະ ສັນຍານຈະສາຍຕະຫຼອດເນາະ. ເວລາບໍ່ເດີນແລ້ວນີ້ ເວລາບໍ່ເດີນລະ ດຽວຣີເຊັດກ່ອນ ດຽວຣີເຟຣຊກ່ອນເນາະ ເນັດຊ້າແຮງ. ບໍ່ໄດ້ ບໍ່ໄດ້ ເນັດບໍ່ໄດ້ເລີຍເນາະ. ດຽວປ່ຽນສັນຍານກ່ອນ ປ່ຽນສັນຍານກ່ອນເດີ. ສັນຍານຊ້າແຮງລະ ດຽວປ່ຽນເນັດເນາະ ປ່ຽນໄວຟາຍຢູ່. ອໍເດີເມື່ອກີ້ນີ້ເຮົາວິນບໍ່ ຫຼືວ່າເສຍ? ໂອ້ ອໍເດີເມື່ອກີ້ເສຍໄດ໋ເນາະ. ອໍເດີເມື່ອກີ້ເຮົາເສຍ ແລ້ວຕໍ່ໄປກໍ 7.5 ເລີຍເນາະ 7.5 ທຶນ 20 ຫຼຽນເດີ. ຕອນນີ້ເຮົາຂາດທຶນໄປສີ່ຈຸດປາຍເນາະ. ອໍເດີນີ້ຄັນວິນເຮົາກະມີກຳໄລທຸກຄົນ ຖ້າວິນເຮົາກະມີກຳໄລ ເກັບ 5 ຫຼຽນພໍ. ມາ ຕອນນີ້ກາບກໍບໍ່ຄ່ອຍງາມປານໃດເນາະ ແຕ່ວ່າກໍຈະຟືນເທຣດໃນນີ້ແຫຼະ. ເປັນແທ່ງທຽນນ້ອຍໆ ຊິບອກເລີຍ ວິເຄາະໄດ້ມີກຳໄລນີ້ກໍຖືວ່າເກັ່ງສຸດລະ ແຕ່ວ່າເພື່ອເຮັດຄລິບເປັນແນວທາງໃຫ້ທຸກຄົນເບິ່ງ. ໂອ້ ໂຊນນີ້ນີ້ ເບິ່ງຈາກອະດີດຂອງມັນນີ້ ກໍຖືວ່າມີການເທຊື້ຂຶ້ນເນາະ ໃນໂຊນນີ້ ມີການເທຊື້ຂຶ້ນຢູ່. ມາ ອໍເດີນີ້ເປັນອໍເດີຄູນເງິນ ເຮົາຈະຊື້ຂຶ້ນອີກເນາະ ອໍເດີທີສາມເນາະ. ຖ້າອໍເດີນີ້ພາດ ກໍຖືເຮົາຢຸດທັນທີເນາະ ເຮົາຈຸດຍອມຂາດທຶນເຮົາຄື 12 ດອນ. ຖ້າອໍເດີນີ້ພາດແມ່ນເຮົາຈະບໍ່ໄປຕໍ່ເນາະ ຄັນອໍເດີນີ້ພາດເດ້ ເພາະວ່າຈຸດທີ່ຍອມຂາດທຶນຂອງເຮົາກໍຄືສາມອໍເດີເນາະ ງົບ 20 ດອນນີ້ເນາະ ງົບ 20 ດອນເຮົານີ້ ບໍ່ຕ້ອງໄປຕໍ່ເນາະ. ຄັນມັນພາດສາມອໍເດີແລ້ວ ສະແດງເຮົາເຂົ້າຕະຫຼາດບໍ່ໄດ້ເນາະ. ແຕ່ອໍເດີນີ້ເຮົາຊື້ຂຶ້ນເນາະ ມັນລົງມາຕ່ຳເສັ້ນສີແດງ ແລ້ວເບິ່ງວ່າຈະຂຶ້ນໄດ້ຫຼືບໍ່. ມີໂອກາດລຸ້ນຢູ່ໄດ໋ ແບບນີ້ໄດ໋ ອີກໜ້ອຍໜຶ່ງ. ບໍ່ໄດ້ເນາະ ແບບນີ້ເນາະ. ງົບ 20 ຫຼຽນເນາະ ຖ້າວ່າພາດເຫຼືອ 8 ຫຼຽນກໍຖືວ່າຢຸດເລີຍ ຢຸດທັນທີທຸກຄົນເນາະ ບໍ່ຮອດເປົ້າເດີ້. ນີ້ດຽວເຮົາມາເບິ່ງງົບ 50 ເດີ້ ບັດນີ້ເດີ້ ງົບ 50 ງົບຫຼາຍຂຶ້ນ ຫຼາຍຂຶ້ນເນາະ. ມາ ງົບ 50 ເລີ່ມຕົ້ນ 3.5 ເນາະ ເລີ່ມຕົ້ນ 3.5 ເລີ່ມຕົ້ນ 3.5 ຊື້ອີກຄືເກົ່າເນາະ. ອໍເດີແລກຊື້ຂຶ້ນເນາະ ອໍເດີແລກເຮົາຈະທຳການກົດຊື້ຂຶ້ນໄປບາດໜຶ່ງ. ບາດນີ້ງົບ 50 ຫຼຽນເດີ້ ກໍຖືເຮົາຈະມີໂອກາດເພີ່ມຂຶ້ນເນາະ ຫ້າອໍເດີ. ສະນັ້ນຕ້ອງວິເຄາະຈັ່ງໃດກໍໄດ້ເນາະ ບໍ່ໃຫ້ມັນພາດແບບຫ້າອໍເດີຕິດ ໜຶ່ງ ສອງ ສາມ ສີ່ອໍເດີຕິດເນາະ ບໍ່ແມ່ນຫ້າອໍເດີເນາະ ສີ່ອໍເດີຕິດ ສີ່ອໍເດີຕິດເນາະ ງົບ 50 ນີ້. ແຕ່ວ່າງົບ 100 ເນີ້ຍ ບໍ່ໃຫ້ພາດເກີນຫ້າອໍເດີເນາະ. ສີ່ອໍເດີຄືກັນ ໜຶ່ງ ສອງ ສາມ ສີ່ ມີແຕ່ໂຕນີ້ຫົກອໍເດີເນາະ. ຈັ່ງໃດ ອໍເດີນີ້ຂຶ້ນໄດ້ບໍ່? ເຮົາຈະຊື້ຂຶ້ນຢ່າງດຽວເນາະ. ປຶບ ໂອ້ຍ ສະເໝີເນາະ ກາບສະເໝີທຸກຄົນ. ໂອ້ຍ ມີແທ່ງທຽນສະເໝີແບບນີ້ ມີແທ່ງທຽນສະເໝີເຂົ້າມາແຊກແລ້ວເນາະ. ໂອເຄ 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 ອໍເດີນີ້ ມາ ຊື້ຂຶ້ນຕໍ່ ຊື້ຂຶ້ນຕໍ່ ອໍເດີນີ້ວິນແນ່ນອນ ອໍເດີນີ້ວິນແນ່ນອນ ວິນແນ່ນອນ. ລັກສະນະນີ້ມັນກໍ ເມື່ອກີ້ເນີ້ຍ ແທ່ງທຽນນະ ຄືເຮົາເຫັນຕອນນີ້ມັນກໍລົງມາຕ່ຳຄືກັນເນາະ ລົງມາຕ່ຳ ແຕ່ວ່າບໍ່ສາມາດຂຶ້ນໄດ້ເນາະ ໃນໂຊນນີ້. ເບິ່ງມັນຈະຂຶ້ນໄດ້ບໍ່ອໍເດີນີ້. ກໍຖືວ່າເປັນອໍເດີແລກຂອງງົບ 50 ຫຼຽນ ກໍກຳໄລປະມານ 10 ຫຼຽນ ກໍໂອເຄເນາະ ງົບປະມານນີ້ ເກັບເອົາ 10 ຫຼຽນເນາະ, ງົບ 50 ຫຼຽນ ເກັບເອົາ 10 ຫຼຽນຕໍ່ມື້ກໍໄດ້. ດຽວມາເບິ່ງວ່າມັນຈະສາມາດຂຶ້ນໄດ້ບໍ່ ອໍເດີນີ້. ຄັນຂຶ້ນບໍ່ໄດ້ ເຮົາກໍຈະຄູນເປັນເທົ່າໃດວະ 7.5 ເນາະ. ຄັນມັນຂຶ້ນໄດ້ກໍເດີນເງິນປົກກະຕິເນາະ. 3.85 3.5 ເນາະ ເວົ້າຜິດ 3.5. ເຮົາມີແຜນຊັດເຈນແລ້ວເນາະ, ນີ້ເຮົາກໍປັບເງິນໄວ້ເລີຍເນາະ, ຊື້ຂຶ້ນຄືເກົ່າ ຊື້ຂຶ້ນຄືເກົ່າ ອໍເດີນີ້ຊື້ຂຶ້ນຄືເກົ່າ. ດຽວຊິເກັບຮອບລະ 5 ຫຼຽນກໍໄດ້ເນາະ, ເພາະວ່າເພື່ອບໍ່ໃຫ້ຄລິບມັນຍາວ. ດີສຸດເກັບ 10 ຫຼຽນກໍໄດ້ເນາະ, ເດີນເງິນແບບນີ້ ບໍລິຫານເງິນແບບນີ້ກໍໄດ້ຄືກັນ. ດຽວງົບ 1000 ນີ້ຈະເອົາໄວ້ຮອບໜ້າເດີ້ນະ, ດຽວຈັກໜ່ອຍນີ້ເຮົາຊິເອົາງົບ 100 ກ່ອນ, ເພາະງົບ 1000 ນີ້ມັນຫຼາຍໂພດທຸກຄົນເນາະ, ຫຼາຍໂພດ. ດຽວມື້ໜ້າຈະເອົາເປັນເດໂມເອົານະ, ແລ້ວກໍຕັ້ງໃຈວິເຄາະດີໆເອົາ ຈັ່ງເຮັດເນາະ, ງົບພັນນີ້ ເພາະມັນເປັນງົບທີ່ຈຳນວນຫຼາຍເຕີບເນາະ. ເປັນງົບທີ່ຈຳນວນຫຼາຍເຕີບ. ໂອ້ ດຽວນີ້ລົງມາເນາະ, ຢາກໃຫ້ມັນວິນອໍເດີຄູນເງິນຕອນນີ້ເນາະ, ຢາກໃຫ້ມັນວິນອໍເດີຄູນເງິນ ມັນຈະໄດ້ຫຼາຍຕອນນີ້. ກໍຄື 3.5 ພາດ ປັບເງິນໄວ້ເລີຍ 7.5 ເນາະ. ຖ້າດຽວນີ້ພາດລະ ດຽວນີ້ລົງມາຍາວປານນີ້ ເພາະກາບມັນກໍບໍ່ໄດ້ສະວິງເດ້. ມາ ອໍເດີນີ້ຊື້ອີກຄືເກົ່າ 7.5 ດຽວຕອນນີ້ເຮົາຂາດທຶນຢູ່ແປດ ແມ່ນບໍ່? ຄັນອໍເດີນີ້ວິນເນາະ, ຄັນອໍເດີນີ້ວິນເຮົາມີກຳໄລ. ໂອ້ ກືນກິນເບິດທຸກແທ່ງທຽນເລີຍ. ອໍເດີນີ້ໂອກາດຂຶ້ນນີ້ສູງເດ້ນີ້ເນາະ. ດຽວປິດກ່ອນນະ, ປິດແສງກ່ອນ ເຈັບຕາແຮງ. ໂອເຄເນາະ ມາ ໂອກາດຂຶ້ນຕໍ່ນີ້ມີນະ, ແຕ່ວ່າຖືກກົດລາຄາໜ້ອຍໜຶ່ງເນາະ, ປາຍໄສ້ມັນມີໄສ້ໜ້ອຍໜຶ່ງ, ແຕ່ໂອກາດຂຶ້ນຍັງມີຢູ່. ຄັນຂຶ້ນບໍ່ໄດ້ ເຮົາກໍຄູນເປັນ 15 ເນາະ, ເຈັດແລ້ວ ແປດ ເກົ້າ 10 10 ເນາະ, ເສຍ 10 ສະແດງເຮົາໄປ 15 ເນາະ. ມາ ປັບເງິນໄວ້ແຫຼະ, ເຮົາຈະຊື້ຂຶ້ນຢ່າງດຽວເນາະ, ຊື້ຂຶ້ນຢ່າງດຽວ. ອັນນີ້ຄືມາເນັ້ນໃນການບໍລິຫານເງິນ. ຂຶ້ນໄດ້ບໍ່? ດຽວນີ້ຂຶ້ນໄດ້ບໍ່? ອຶບ ບໍ່ໄດ້. ມາ 15 ຫຼຽນເນາະ, ມາ ເຮົາຈະ 16 ກໍໄດ້ເນາະ, ຊື້ຂຶ້ນອີກບາດໜຶ່ງ, ຊື້ຂຶ້ນອີກບາດໜຶ່ງ. ອັນນີ້ຄືແຜນການເດີນເງິນເຮົາເດີ້, ຍັງປົກກະຕິເນາະ, ຍັງນຳໃຊ້ປົກກະຕິ ນຳໃຊ້ປົກກະຕິ. ກໍຖືວ່າງົບ 10 ຫຼຽນນີ້ເຮົາໄດ້ຕາມເປົ້າເນາະ 5 ຫຼຽນ, ແຕ່ງົບ 20 ນີ້ເຮົາຂາດທຶນໄປເນາະ, ຂາດທຶນໄປ. ແຕ່ວ່າງົບ 50 ບາດນີ້ ງົບ 50 ຕອນນີ້ເຮົາເດີນເງິນມາຮອດຢູ່ 15 ແລ້ວເນາະ, ເດີນມາຮອດຕົວນີ້ລະ ເດີນມາຮອດຕົວນີ້ແລ້ວ. ຕອນນີ້ມັນຈະຂຶ້ນໄດ້ຫຼືບໍ່? ຄັນບໍ່ໄດ້ນີ້ ຕໍ່ໄປກໍຈຳເປັນຕ້ອງໄດ້ໄປຕົວນີ້ແດ່ເນາະ. ດຽວເບິ່ງເອົາ ຈະຂຶ້ນໄດ້ບໍ່? ນັ້ນຍັງມີໂອກາດຂຶ້ນໄດ້ຢູ່ເດ້ໂຊນນີ້, ເພາະວ່າຕະຫຼາດກຳລັງກັບປັບໂຕເປັນເທຣນເນາະ. ໂຊນນີ້ມັນລົງມາສອງແທ່ງ ອາດຈະຫຍໍ້ໂຕກໍໄດ້ເນາະ ແລ້ວຂຶ້ນຕໍ່. ຈັ່ງໃດ ອໍເດີນີ້ລູກ? ນິ່ງກິບເລີຍ. ເອົາ ສຸດທ້າຍມາຮອດອໍເດີນີ້ຈົນໄດ້ທຸກຄົນເນາະ, ອໍເດີ 23.95 ເນາະ, ເຮົາວ່າໄປ 15 ເນາະ, 15 ເຮົາຈະໄປ 23 ບໍ່ແມ່ນ 23 ຕ້ອງ 26 ເລີຍເນາະ, 26 ເລີຍ ອໍເດີນີ້ 24 ກໍໄດ້ເນາະ. ຈົ່ງໄວ້ ຈົ່ງໄວ້ສອງຈຸດປາຍ, ຊື້ຂຶ້ນຄືເກົ່າເນາະ, ຊື້ຂຶ້ນຄືເກົ່າ. ອໍເດີນີ້ກາຣັນຕີວິນແລ້ວ ອໍເດີນີ້ນະ, ກາຣັນຕີວ່າວິນ ອໍເດີນີ້. ຄັນບໍ່ວິນກໍຖືວ່າງົບນີ້ເຮົາຂາດທຶນໄປອີກເດ້. ອັນນີ້ຄືການເດີນເງິນເນາະ 50 ນະ, ກໍຖືຖ້າວ່າພາດສີ່ໄມ້ກໍຖືວ່າຍອມຂາດທຶນເລີຍ, ຍອມຂາດທຶນໄວ້. ເຫຼືອສອງຫຼຽນນະ, ຂາດທຶນນີ້ 48. ບອກວ່າຊິບໍ່ຂຶ້ນເລີຍທຸກຄົນ, ເປັນແທ່ງທຽນນ້ອຍໆເນາະ, ເພາະເຮົາເຂົ້າຖືກຊ່ວງກາບບໍ່ງາມເດ້, ກາບບໍ່ງາມ. ມາ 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 ດຽວເຮົາມາເອົາງົບ 100 ເລີຍເດີ້, ງົບ 100 ເລີຍ. ດຽວເອົາງົບ 100 ມາເລີຍ. ກໍຖືວ່າງົບຕົວນີ້ກໍຖືເຮົາພາດເດີ້, ງົບ 50 ນີ້ເນາະ, ເຂົ້າຖືກຊ່ວງທີ່ສຸດ. ເດີນເງິນແບບນີ້ກໍໂອເຄຢູ່ທຸກຄົນເນາະ, ຖ້າວ່າໂອເຄ ກະໄດ້ກະເສຍແຫຼະ. ຖ້າວິນເອົາໄດ້ ອໍເດີໃດອໍເດີໜຶ່ງນີ້ກໍມີກຳໄລເນາະທຸກຄົນເນາະ. ວັນນີ້ເຮົາເອົາງົບມາ 100 ເດີ້, ເກີນມາສອງຫຼຽນເນາະ. ມາ ເອົາງົບ 100 ນີ້ຕ້ອງອັນແທ້ໆແລ້ວ, ເພາະເຮົາຕິດລົບມາແລ້ວ. ເລີ່ມຕົ້ນ 4.5 ເດີ້, ເລີ່ມຕົ້ນ 4.5. ມາ ຊື້ຂຶ້ນຄືເກົ່າເນາະ, ຊື້ຂຶ້ນຢ່າງດຽວ, ຊື້ຂຶ້ນຢ່າງດຽວ. ເລີ່ມຕົ້ນເນາະ, ຕອນນີ້ເຮົາຢູ່ທີ່ອໍເດີຕົວນີ້ທຸກຄົນເນາະ, 4.5 ເດີ້, ງົບ 100 ເດີ້. ຕອນນີ້ ບາດນີ້ເດີ້, ງົບ 100 ຕອນນີ້. ເບິ່ງງົບ 100 ຕົວນີ້ຈະເປັນແບບໃດ? ຢ່າໄປຕື່ນເນາະ. ຕໍ່ໄປກະ 9.85 ເນາະ 95 ໂອເຄ ຄັນອັນນີ້ພາດໄດ໋ ປິດຫ້າໄມ້ຕິດແລ້ວໄດ໋ນີ້ທຸກຄົນເນາະ ມັນປິດໄປຝັ່ງນັ້ນຫ້າໄມ້ຕິດລະ. ໂອເຄ ອໍເດີນີ້ກໍຖືວ່າ 9.95 ເດີ້ ທີ່ຈິງແປດນະ ແຕ່ວ່າເກົ້ານະ ເວົ້າຜິດ ໜ້າຈະເກົ້າທຸກຄົນເນາະ 9.95 ເດີ້ 9.95 ເນາະ ສຳລັບອໍເດີທີສອງ. ຕອນນີ້ເຮົາຮອດອໍເດີທີສອງລະ. ບໍລິຫານເງິນແບບນີ້ເອົາເນາະ ຊ່ວງໄດ້ມັນກໍໄດ້ເນາະ ຊ່ວງເສຍແບບນີ້ມັນກໍເສຍທຸກຄົນເນາະ. ສະນັ້ນເຮົາເນັ້ນຕາມແຜນ ເດີນເງິນຕາມແຜນເຮົາ ເດີນເງິນຕາມແຜນ ບໍລິຫານງົບ ບໍລິຫານຕົ້ນທຶນຂອງເຮົາເອົາ. ກໍຖືວ່າອໍເດີນີ້ເຮົາກໍທຳການກົດຊື້ຂຶ້ນອີກຄືເກົ່າເດີ້. ນະ ຂຶ້ນແລ້ວເດ້ ບໍລິຫານເງິນເຕັມທີ່ເນາະ ມັນບໍ່ຜ່ານຮອດ 10 ໄມ້ຕິດເນາະ ແຕ່ເຮົາມີໂອກາດພຽງສີ່ອໍເດີເນາະ ສີ່ອໍເດີເທົ່ານັ້ນ ຫຼືຫ້າອໍເດີ. ອໍເດີນີ້ວິນແລ້ວເດີນີ້ນະ ກາລັນຕີ ກາລັນຕີ ອໍເດີນີ້ນະ. ປຶບ ກຳໄລມາ 4 ດອນເນາະ ກັບມາເດີນເງິນປົກກະຕິເນາະ 4.5 ຄືເກົ່າ 4.5 ເນາະ. ເວລາວິນປຶບ ກັບມາເດີນເງິນປົກກະຕິ ເກັບເອົາປະມານ 100 ດອນນີ້ ເກັບເອົາປະມານ 20 ດອນນີ້ກໍຍັງຫຼາຍເນາະ ເກັບປະມານ 15 ດອນນີ້ກໍຖືຈະໂອເຄກ່ອນ ເກັບເອົາ 15 ດອນນີ້. ຊື້ຂຶ້ນອີກເນາະ ອໍເດີນີ້ ຄັນອໍເດີນີ້ວິນ ແມ່ນເຮົາຈະໄປງົບ 1000 ເລີຍກໍໄດ້ ແຕ່ວ່າງົບ 1000 ມັນຈຳນວນຫຼາຍເນາະ ເອົາໄວ້ໃນຮອບໜ້າ ຊິຕັ້ງໃຈວິເຄາະກວ່ານີ້ເນາະ ສຳລັບງົບ 1000 ເນາະ. ສຳລັບງົບ 100 ລົງມານີ້ກໍຖືວ່າມາກົດຊື້ຂຶ້ນຢ່າງດຽວເນາະ ໂດຍທີ່ບໍ່ໄດ້ວິເຄາະຫຍັງຫຼາຍເນາະ ບໍ່ໄດ້ວິເຄາະຫຍັງຫຼາຍ. ມື້ນີ້ກໍຖືວ່າມາເນັ້ນນະ ການແນະນຳວິທີການບໍລິຫານຕົ້ນທຶນຂອງຕົວເອງເນາະໃຫ້ດີ ວິທີການເດີນເງິນແຕ່ລະງົບເນາະ ກໍຄືງົບ 10 ຫຼຽນກັບງົບ 20 ຫຼຽນນີ້ ແບບນີ້ຕອບໂຈດສຸດລະເນາະ ໃນການເດີນເງິນແບບນີ້ນະ ຕອບໂຈດສຸດລະ. ກໍຄືງົບ 10 ນີ້ເກັບຮອບລະສອງສາມຫຼຽນນີ້ບໍ່ຍາກທຸກຄົນ ບໍ່ຍາກ. ໂອ້ ສະເໝີເນາະ ໜ້າຈະໄດ້ຢຸດລະທຸກຄົນເນາະ ເພາະວ່າກາບມັນກໍບໍ່ງາມເດ້ ເທຣດໄປກໍເວລາມັນກະຍາວເນາະ. ອັນນີ້ຄືຈະເປັນງົບການເດີນເງິນເນາະ ງົບການເດີນເງິນເດ້ ງົບ 10 ແລ້ວກໍງົບ 20 ງົບ 50 ງົບ 100 ງົບ 1000 ເນາະ. ເດີນແບບນີ້ ສ່ວນຫຼາຍຈະໃຊ້ງົບ 1000 ເນາະ ຫຼື 500 400 ນີ້ແຫຼະເນາະ ເດີນເງິນນັ້ນ. ກະທຸກຄົນກໍສາມາດເອົາແນວທາງໂຕນີ້ໄປປັບນຳໃຊ້ໄດ້ເດີເນາະ. ກະຄລິບນີ້ກະ ໂອ້ ຍາວພໍສົມຄວນແລ້ວເນາະທຸກຄົນນະ. ກະສຳລັບຄລິບວິດີໂອນີ້ກະຈະມີປະມານນີ້ທຸກຄົນນະ. ດຽວເຈີໄວ້ໃນຄລິບຕໍ່ໄປເດີທຸກຄົນເດີ. ເຈີກັນໃໝ່ນະ ສຳລັບຄລິບວິດີໂອນີ້ ບາຍບາຍ.